ກົດໄລ ກົດແຊ ກົດຕິດຕາມຫຼ້ານ້ອຍ Channel ເພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໄປແດ່ເດີ້. ມື້ນີ້ຂ້ອຍມີຂໍ້ມູນດີໆມາຝາກ. ຄວາມຮັກທີ່ດີຄວນຕັ້ງຢູ່ບົນພື້ນຖານຂອງຄວາມຊື່ສັດ ແລະ ຄວາມເຊື່ອໃຈ. ເພາະຖ້າຫາກເຈົ້າບໍ່ມີທັງສອງຢ່າງນີ້ຢູ່ກັບໂຕ, ກະເທົ່າກັບເຈົ້າບໍ່ໃຫ້ກຽດຄົນຮັກ ແລະ ເມື່ອເຈົ້າບໍ່ໃຫ້ກຽດຄົນຮັກເຈົ້າ, ກໍຈະບໍ່ສາມາດຮັກເຂົາໄດ້ຢ່າງບໍລິສຸດໃຈ. ຄວາມສຳພັນຂອງເຈົ້າຈະໄປນຳກັນດ້ວຍດີຫຼືບໍ່ນັ້ນ, ເຈົ້າກະຄວນໝັ້ນໃຈວ່າເຂົາສົນໃຈເຈົ້າແທ້ໆ ແລະ ບໍ່ມີທາງນອກໃຈເຈົ້າ. ເຊິ່ງສິ່ງເຫຼົ່ານີ້ເຈົ້າສາມາດພິສູດໄດ້ດ້ວຍໂຕເຈົ້າເອງ ຈາກເຈັດອາການຂອງຄົນນອກໃຈທີ່ສາວໆຄວນຮູ້ໄວ້, ຈະໄດ້ບໍ່ເສຍຄວາມຮູ້ສຶກໃຫ້ກັບຜູ້ຊາຍທີ່ກຳລັງສວມເຂົາໃຫ້ກັບເຈົ້າ. ໃນແຟນນອກໃຈຮູ້ໄດ້ບໍ່ຍາກ, ພຽງແຕ່ສັງເກດຈາກເຈັດອາການເຫຼົ່ານີ້. ໜຶ່ງ, ເຂົາເລີ່ມເບິ່ງແຍງໂຕເອງຫຼາຍຂຶ້ນ. ເມື່ອໃດກໍຕາມທີ່ເຈົ້າສັງເກດເຫັນວ່າ ເຂົາເລີ່ມເບິ່ງແຍງໂຕເອງຫຼາຍຂຶ້ນ, ເຊັ່ນ ເລີ່ມຈາກຊົງຜົມໂຕເອງໃຫ້ເຂົ້າທີ່ເຂົ້າທາງ, ໃຊ້ເວລາໄປກັບການອາບນ້ຳຍາວນານຂຶ້ນ, ໃຫ້ຄວາມສົນໃຈຮູບລັກພາຍນອກຫຼາຍຂຶ້ນ ແລະ ມັກສີດນ້ຳຫອມໃຫ້ຫອມຢູ່ຕະຫຼອດ ຫຼື ການກະທຳອື່ນໆທີ່ເຂົາບໍ່ເຄີຍເຮັດມາກ່ອນ. ຂໍບອກວ່າລະມັດລະວັງເອົາໄວ້, ເພາະຕອນນີ້ເຂົາອາດກຳລັງສົນໃຈຜູ້ຍິງຄົນອື່ນຢູ່ກໍເປັນໄດ້. ສອງ, ເວລາການນອນປ່ຽນໄປ. ຫາກເຂົານອກໃຈເຈົ້າແທ້, ເຈົ້າຈະພົບໄດ້ເລີຍວ່າການນອນຫຼັບຂອງເຂົາປ່ຽນໄປ, ໂດຍເຂົາຈະນອນຫຼັບຕອນກາງວັນດົນໆ, ສ່ວນຕອນກາງຄືນຈະນອນເດິກຈົນຜິດສັງເກດ, ເຊິ່ງບໍ່ມີທີ່ມາທີ່ໄປວ່າຈະນອນເດິກຈົນຜິດສັງເກດແບບນັ້ນ ແລະ ນອນເດິກຕິດໆກັນຫຼາຍຄືນ. ໃຫ້ສົງໄສເອົາໄວ້ກ່ອນເລີຍວ່າເຂົາອາດກຳລັງລົມກັບສາວຄົນອື່ນໆຢູ່. ສາມ, ຫາຍໜ້າຫາຍຕາໄປດົນຜິດປົກກະຕິ. ນອກຈາກນີ້, ຫາກເຂົາບໍ່ມີຫຍັງແທ້ໆ, ຄືຊິບໍ່ຫາຍໜ້າຫາຍຕາໄປດົນຜິດປົກກະຕິແບບນີ້ແນ່ນອນ. ເພາະສະນັ້ນ, ຫາກເຂົາເຮັດແບບນີ້ກັບເຈົ້າ ແລະ ເຈົ້າໄປລັກຮູ້ມາອີກວ່າເຂົາບໍ່ໄດ້ໄປຫາຄອບຄົວ, ຍາດພີ່ນ້ອງ, ໝູ່ສະໜິດ, ມິດສະຫາຍ, ບ້ານກະບໍ່ຢູ່, ວຽກກະບໍ່ໄດ້ໄປ. ກ່ອນໜ້ານີ້ເຂົາກະບໍ່ເຄີຍບອກວ່າຈຳເປັນຕ້ອງອອກໄປວຽກໃສໄກໆ. ຖ້າເຂົາບໍ່ໄດ້ເບື່ອເຈົ້າ, ກໍມີຄົນອື່ນໄປແລ້ວແນ່ນອນ. ສີ່, ຕິດໂທລະສັບ. ສ່ວນຜູ້ຊາຍທີ່ມີພຶດຕິກຳການໃຊ້ໂທລະສັບທີ່ປ່ຽນໄປ, ເຊິ່ງແນ່ນອນກະໜ້າສົງໄສບໍ່ໜ້ອຍ. ຢ່າງເຊັ່ນ, ຈາກຄົນທີ່ບໍ່ຕິດໂທລະສັບ, ຫຍິບມາຫຼິ້ນເກມບາງເທື່ອ, ແຊັດບາງເທື່ອ, ແຖມຍັງບອກລົມຫຍັງກັບໃຜ, ກໍກັບກາຍເປັນຄົນຕິດໂທລະສັບຫຼາຍຂຶ້ນ. ສ່ວນເຈົ້າເອງກໍລັກສັງເກດ ເຂົາລັກແຊັດ ແລະ ລົມກັບໃຜບາງຄົນເລື້ອຍໆ, ແຖມຍັງຫວງໂທລະສັບຢ່າງທີ່ບໍ່ເຄີຍເປັນມາກ່ອນ. ສະແດງວ່າສິ່ງທີ່ເຈົ້າສົງໄສອາດຈະບໍ່ຜິດແລ້ວ. ຫ້າ, ໃຊ້ເວລາຢູ່ກັບໂລກອອນລາຍຫຼາຍຂຶ້ນ. ນອກຈາກນີ້, ຫາກເຂົານອກໃຈເຈົ້າ, ເຈົ້າກໍອາດຈະເຫັນເຂົາໃຊ້ເວລາຢູ່ກັບໂລກອອນລາຍຫຼາຍກວ່າເວລາປົກກະຕິ ແລະ ນັ້ນບໍ່ແມ່ນເວລາເຮັດວຽກຢູ່, ເພາະເຂົາໃຊ້ເວລາສ່ວນໃຫຍ່ຢູ່ໜ້າຈໍຄອມພິວເຕີ ຫຼື ໂທລະສັບ ເພື່ອແຊັດນຳສາວອື່ນຢູ່ຕ່າງຫາກ. ຫົກ, ລົບປະຫວັດການເຂົ້າເວັບໄຊຈົນໝົດ. ສຳລັບຜູ້ຊາຍທີ່ນອກໃຈແທ້, ເຂົາຈະລະມັດລະວັງທຸກເລື່ອງຢູ່ລອບໂຕ, ບໍ່ເວັ້ນແຕ່ທັງປະຫວັດການໃຊ້ອິນເຕີເນັດ. ສະນັ້ນ, ວັນໃດທີ່ເຂົາເຜີ, ເຈົ້າອາດຈະລອງເຊັກປະຫວັດການເຂົ້າເວັບໄຊຂອງເຂົາເບິ່ງ. ຫາກເຂົາບໍ່ໄດ້ນອກໃຈຢ່າງທີ່ເຈົ້າຄິດ, ກໍບໍ່ຈຳເປັນລົບປະຫວັດເຫຼົ່ານີ້ຖິ້ມ. ໃນທາງກັບກັນ, ຖ້າຫາກມີຫຍັງຜິດປົກກະຕິແທ້ໆ, ເຂົາກໍຕ້ອງລົບປະຫວັດການເຂົ້າເວັບໄຊອອກຢູ່ແລ້ວ ເພື່ອຄວາມສະບາຍໃຈວ່າຢ່າງໜ້ອຍເຈົ້າກະສືບຫຍັງບໍ່ໄດ້. ເຈັດ, ເຈົ້າເຈີສິ່ງຂອງທີ່ເປັນຂອງຜູ້ຍິງອື່ນ. ສ່ວນສັນຍານສຸດທ້າຍບອກໄດ້ວ່າເຂົານອກໃຈຫຼືບໍ່, ຄືໄລຍະຫຼັງມານີ້ເຈົ້າມັກຈະເຈີຄວາມຜິດປົກກະຕິທີ່ໂຕເຂົາ ເຊັ່ນ ເສດຜົມ ຫຼື ຮອຍລິບສະຕິກ ຫຼື ເຄື່ອງໃຊ້ບາງຢ່າງຂອງຜູ້ຍິງອື່ນ, ປະກອບກັບການກະທຳທີ່ເຂົາສະແດງອອກມາ, ເທົ່ານີ້ກໍໜ້າຈະຊັດເຈນຫຼາຍພໍແລ້ວວ່າເຂົາກຳລັງນອກໃຈເຈົ້າແນ່ນອນ. ຢ່າງໃດກໍຕາມ, ກໍບໍ່ໝາຍຄວາມວ່າຜູ້ຊາຍທີ່ເປັນແບບທີ່ບອກໄປຈະນອກໃຈໄປໝົດທຸກຄົນ, ເພາະບາງຄົນກໍອາດຈະມີບັນຫາເກີດຂຶ້ນກໍໄດ້. ສະນັ້ນ, ກ່ອນຈະໝັ້ນໃຈວ່າເຂົານອກໃຈເຈົ້າ, ຄວນສືບສາວເລື່ອງລາວໃຫ້ແນ່ໃຈກ່ອນ. ຈະໄດ້ບໍ່ຜິດໃຈກັນ ຫຼື ຜິດກັນ, ແຕ່ຖ້າຫາກໝັ້ນໃຈແລ້ວວ່າເຂົານອກໃຈເຈົ້າແທ້, ເຈົ້າກໍລອງເວົ້າລົມກັນກ່ອນ. ຖ້າຫາກແກ້ໄຂຫຍັງບໍ່ໄດ້ແລ້ວແທ້ໆ, ກະຄ່ອຍຄິດວ່າຈະຈັດການກັບຄວາມຮັກນີ້ຕໍ່ໄປແນວໃດ. ຂອບໃຈຂໍ້ມູນດີໆຈາກ kapook.com.